ສັ່ງເຂົ້າປຽກແດ່ ເຂົ້າປຽກຖ້ວຍໜຶ່ງເດີ. ໂອເຄ ນັ່ງຖ້າເດີ. ໄປປຸງໃຫ້ລະເດີ. ຮະ? ຈະປຸງໃຫ້ແລ້ວ? ເປັນບ້າຕິ ກິນເຂົ້າປຽກ ເຂົາມັກເຄັມ ເຂົາມັກຈາງ ເຂົາຊິປຸງເອົາ. ແມ່ນຫຍັງຕົວເອງຊິປຸງເອົາ? ຂ້ອຍມັກໃສ່ນ້ຳຕານ ຂ້ອຍກໍຊິໃສ່ ຂ້ອຍມັກໃສ່ໝາກເຜັດສ່ຳໃດ ຂ້ອຍກໍຊິໃສ່. ເຈົ້າປຸງໃຫ້ຂ້ອຍເຮັດຫຍັງ? ກໍຢ້ານເຈົ້າໃສ່ຫຼາຍ. ໃສ່ຫຼາຍໃສ່ໜ້ອຍກໍເລື່ອງຂອງຂ້ອຍຕົວະ. ໄປກິນຮ້ານເຂົ້າປຽກຢູ່ໃສ ບໍ່ເຄີຍຍິນຜູ້ໃດ ຂ້ອຍບໍ່ເຄີຍຍິນໃຜວ່າຊິປຸງໃຫ້ຂ້ອຍ. ເຮົາມັກເຄັມມັກຈາງສ່ຳໃດ ເຮົາກໍປຸງເອົາ. ແມ່ນໃຜວ່າໃຫ້ນາງຄຳໄຊບັກແຊບ ຮູ້ນະ ວ່າຢູ່ບ້ານນ້ຳເດື່ອ ເມືອງແມ່ສາຍ. ອ້າຍ ຊິແຊກິນວ່າເນາະ ປານນັ້ນບໍ່ແຊບ ນ້ຳກໍບໍ່ໄວ້ໃຫ້ເກືອໝູ. ເດີພີ່ນ້ອງເດີ ຜູ້ໃດເຂົ້າຮ້ານນາງຄຳໄຊນີ້ນະ ຢູ່ບ້ານນ້ຳເດື່ອ ເມືອງຫ້ວຍຊາຍ ຢ່າລືມຢ່າພາດ ເລື່ອງແຊບນີ້ມັນແຊບສຸດ ຄັກສຸດ. ອາຫານນີ້ຍັງມີຄົບ ບໍ່ວ່າແຕ່ປົ່ນຈີ່ ກ້ອຍດິບ ກ້ອຍສຸກເນາະ ຫຼືວ່າຈະກິນຕົວປາດິບ ຕົວປາສຸກ ບໍ່ວ່າຫຼືຈະເປັນໄຂ່ລູກ ໄຂ່ແມ່ ໄຂ່ພໍ່ ມີໝົດຄົບທຸກວົງຈອນ ລາບແກງເນາະ ພີ່ນ້ອງເນາະ ສັ່ງແນວໃດໄດ້ແນວນັ້ນ. ແຕ່ວ່າຄວາມແຊບສຸດ ຜົວກໍຫຼໍ່ ເມຍກໍງາມ ນ້ຳໃຈດີ ມີສະເໜ່ ຄັກສຸດ ແມ່ຮ້າງກໍກິນໄດ້ ແມ່ໝ້າຍກໍກິນດີ ຢ່າລືມຢ່າພາດ. ແຕ່ວ່າແປກທີ່ສຸດ ບໍ່ເຄີຍເຫັນຈັກເທື່ອວ່າຊິປຸງມາໃຫ້ລູກຄ້າເນາະ ເຂົາມັກສ່ຳໃດກໍປຸງເອົາເດີພີ່ນ້ອງເດີ. ຢ່າລືມຢ່າພາດ ຜູ້ໃດໄດ້ມາທາງນີ້ ມາແວ່ກິນເບິ່ງຢູ່ຮ້ານນີ້ວ່າມັນຄັກແນວໃດເດີ. ເທົ່ານີ້ລະ ຂ້ອຍຊິບອກໃຫ້ຮູ້ ແຊບຄັກສຸດ ກິນແລ້ວຈະຕິດໃຈ ເມືອບ້ານຢ່າລືມບອກພໍ່ບອກແມ່ມາກິນມື້ໜ້າເດີ.